ເອົາ ພີ່ນ້ອງ ເຖິງເວລາກິນເຂົ້າແລ້ວ. ດູ ກ້ອຍປາ ກ້ອຍດິບໆເລີຍເນາະ. ແຊບ ສຸດຍອດ ມີຜັກພ້ອມ. ອັນນີ້ເອີ້ນວ່າຜັກໃບເຄືອໃບດິນນ້ຳເນາະ. ມີຫຍັງອີກ? ອັນນີ້ ເຄີຍກິນບໍ່ຜັກນະ? ຜັກໄຂ່ເນາະ ຜັກໄຂ່ ແລ້ວກໍຫົວສີໄຄ ຜັກກຸ້ມ. ໂອ້ ມີແຕ່ຂອງຄັກ ໆ. ມາພີ່ນ້ອງມາ ເອົາ ກິນກັນມາ. ຄລິບນີ້ກໍຈົບສ່ຳນີ້ນະພີ່ນ້ອງເດີ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ. ເຮົາມາໄລ່ມອງນຳນີ້ເນາະ. ນີ້ ເຮົາດັງໄຟ ດັງໄຟຖ້າ ບໍ່ຮູ້ຊິໄດ້ຫຼືບໍ່ໄດ້ພີ່ນ້ອງ. ຈັກໜ້ອຍຍັງບໍ່ທັນໄດ້ໄປຢາມມອງເນາະ. ເຮົາມາສີ່ຄົນມື້ນີ້ ອ້າຍມາສີ່ຄົນ ສີ່ຄົນພີ່ນ້ອງ. ດັງໄຟ ແຕ່ວ່າເຄື່ອງອຸປະກອນເຮົາມີຄົບຊຸດ ມັນໄດ້ມີຜັກບົ່ວ ຫົວສີໄຄ ມີເຂົ້າຂົ້ວ. ເພິ່ນວ່າຊິກ້ອຍປາວ່າຊັ້ນ ຊິໄດ້ຫຼືບໍ່? ຍັງບໍ່ທັນໄດ້ໄປຢາມມອງ ຄົນໜຶ່ງຍັງໄລ່ມອງຢູ່ ຜູ້ຢູ່ພຸ້ນພີ່ນ້ອງ. ນີ້ຢາມລຽບຮ້ອຍແລ້ວ ສອງໂຕແລ້ວພີ່ນ້ອງ. ໝານໆໆ ໃຫ້ເບິ່ງດູ. ຍັງຫຼາຍຢູ່. ເຊ ພີ່ນ້ອງ ໝານແລ້ວເດ້ນີ້ ແມ່ນບໍ່? ນີ້ແຫຼະຊີວິດຢູ່ບ້ານນອກບ້ານນາພີ່ນ້ອງເອີຍ ຫາກິນຕາມທຳມະຊາດແມ່ນບໍ່? ນີ້ແຫຼະພຸ້ນ ເບິ່ງປາ ຈັກໂຕລະ ສາມບໍ່? ໂອ້ ຫຼາຍ ຍັງຫຼາຍ ມີຢູ່ພຸ້ນ. ໃຈເຢັນ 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 ນີ້ ຄັກໆໆໆ ພໍໄດ້ກິນ ຊີວິດຢູ່ບ້ານນອກແນວນີ້ແຫຼະ ບໍ່ຕ້ອງຄາດຫວັງຫຍັງຫຼາຍພີ່ນ້ອງເອີຍ. ຮ້ອນໆນີ້ກໍໄປຢູ່ຕາມຫ້ວຍຕາມຮ່ອງແຫຼະພຸ້ນ ເຫັນບໍ່? ໄດ້ປາແລ້ວນີ້ ໄປ ປານ້ອຍແລ້ວພີ່ນ້ອງ ບໍ່ໄດ້ປາໃຫຍ່ແລ້ວ. ຢູ່ສອງສາມໂຕ. ໂອ້ ຈັກ ຄືວ່າຍາວໆເນາະ. ນີ້ ໂອ້ ຄັກໆໆໆ ພີ່ນ້ອງເອີຍ. ພໍໄດ້ກິນແລ້ວນະນີ້ນະ ເຮົາບໍ່ໄດ້ລົງພີ່ນ້ອງເອີຍ ຖ້າລົງມັນຢ້ານໂທລະສັບປຽກ ເອົາໂທລະສັບມາຖ່າຍ. ເອົາ ພີ່ນ້ອງ FC ທາງຝັ່ງໄທເຮົາ ຜູ້ໃດມັກຫາກິນແບບນີ້ເນາະ ກໍກົດຕິດຕາມ ກົດໄລ ກົດແຊພີ່ນ້ອງ. ຫາກິນທຳມະຊາດ. ໄດ້ຫຼາຍໂຕແລ້ວໄດ໋ພີ່ນ້ອງເອີຍ. ນີ້ ຄັກໂພດ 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 ຄືໄດ້ເລີຍ ເຈົ້າຖ້າຈະກ້ອຍ. ຄຸ້ມຄ່າໄດ໋ ເຮົາລົງທຶນຊື້ມອງ 80 70 ພັນ. ຄຸ້ມແລ້ວ ຄຸ້ມແລ້ວ ນີ້ ນ້ຳຫ້ວຍພີ່ນ້ອງ ຫ້ວຍປຽດ ນ້ຳຫ້ວຍປຽດ ຫ້ວຍປຽດຢູ່ມະຫາໄຊພີ້. ໂອ້ ພີ່ນ້ອງເອີຍ ປູ ບໍ່ໄດ້ມີນ້ຳໃຫຍ່ກໍໄດ້ປານ້ອຍ ເຫັນບໍ່? ຫາກິນແບບນີ້ແຫຼະຊີວິດຄົນເຮົາພີ່ນ້ອງເອີຍ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ ເພື່ອແຮງບັນດານໃຈໃນການເຮັດຄລິບເດີພີ່ນ້ອງເດີ FC ທັງຝັ່ງໄທເຮົາ ແລະ ຝັ່ງລາວເຮົາເນາະ. ກະຝາກພີ່ນ້ອງຕິດຕາມ ແລ້ວກະເບິ່ງ ກົດ Subscribe ພ້ອມ. ຫາກິນແບບຍາມຮ້ອນໆ ເຮົາມັກແບບນີ້ໄດ໋ ຢູ່ຕາມລົງຫ້ວຍແບບນີ້ນະ ຢູ່ນ້ຳ ເອີ. ໄດ້ຫຼາຍໂຕແລ້ວບໍ່? ບໍ່ ເຮົາ ອັນນີ້ຄືເຮົາເອົາຮັງມົດແດງນີ້ພີ່ນ້ອງເອີຍ ເຮົາໄປປ່ອຍມາແຕ່ພຸ້ນເນາະ ຮັງມົດແດງມັນກິນມົດແດງ ມັນລຸມມາກິນມົດແດງແມ່ນບໍ່? ຄັນວ່າ ຜູ້ ພໍໄດ້ກິນ. ຜູ້ ຄັກໆໆ ພີ່ນ້ອງເອີຍ ໃຜກິນຂອງແຊບໆ ມາເດີ. ປາດິບໆ ຂອງແທ້ ຂອງແທ້ ຂອງແທ້. ແຕ່ວ່າໃຜບໍ່ກິນດິບກໍປີ້ງເອົາ ບໍ່ຍາກດອກເຮົາ ແຕ່ວ່າສາຍເຮົາໃນສາຍດິບເດ້ ໃສ່ແລ້ວແຫຼະ. ຈັກໜ້ອຍເຮົາໄປເອົາຮັງມົດແດງມາໃຫ້ມັນກັດ. ໂອ້ ເຫັນບໍ່ພີ່ນ້ອງ? ນີ້ແຫຼະພີ່ນ້ອງເອີຍ ຄົນລະພາກຫ້ວຍເດ້ພີ່ນ້ອງເອີຍ ມາຢາມມອງພີ່ນ້ອງເອີຍ. ຖືກແລ້ວ ເກາະແລ້ວ ບໍ່ຕ້ອງມັນ ຄືວ່າແຫຼະ ຢູ່ບ້ານນອກບ້ານນາກະຫາກິນແບບນີ້ ບໍ່ໄດ້ເຂົ້າໃນເມືອງ ຢູ່ໃນເມືອງບັດຫາເງິນບໍ່ໄດ້ຄືເຮົານີ້. ໂອ້ ແຕ່ນ້ຳເລິກພຸ້ນເນາະ ມັນກໍເລີຍບໍ່ຕິດເນາະ. ບໍ່ໄດ້ ນ້ຳຕື້ນໆ ມັນຕິດນະ. ບໍ່ ຈັກໜ້ອຍເຮົາກໍຍ້າຍຂຶ້ນເທິງເນາະ ໄປເທິງແດ່. ໂອ້ ນ້ຳຂຸ່ນແຮງເລີຍເນາະ. ຄັນນ້ຳບໍ່ຂຸ່ນນີ້ຊິຄັກນະ ເຮົາດຳພ້ອມ. ຄືມື້ວານນີ້ໄດ໋ ຄັກແລ້ວ. ໂອ້ໂຫ. ເກາະໝົດ. ບໍ່ໝົດ ນີ້ FC ເອີຍ ໄດ້ກິນແລ້ວ ມື້ນີ້ໄດ້ກິນແລ້ວ. ບໍ່ຜິດຫວັງເນາະ. ບໍ່ຜິດຫວັງແຮງ. ໂອ້ ໂຕໃຫຍ່ກໍຢູ່ໄດ້ເລີຍ. ໃຫຍ່ຢູ່ບໍ່? ໂອ້ ໃຫຍ່ສຸດແລ້ວນະ. ຢູ່ປ່າ ໂອ້ ກຳລັງເຂົ້າມາ ກຳລັງເຂົ້າມາ ກຳລັງຊິເຂົ້າມາກິນມົດແດງ. ມົດແດງໄປ ເອົາເຂົ້າມາໃນພຸ້ນກ່ອນ ມັນສູງໂພດ. ຈັກໜ້ອຍເຮົາໄປຫາອີກ ຮັງມົດແດງນະ ມາປ່ອຍອີກ ຊິເບິດຈັກໜ້ອຍ. ມັນຕິດບໍ່? ພີ່ນ້ອງ ເອົາ ມາ ໄດ້ພໍລາບພໍກ້ອຍໄດ້ເດ້. ໂອເຄ ຈົບ. ຈັກໜ້ອຍອີກພີ່ນ້ອງ ຈັກໜ້ອຍເຮົາມາຢາມອີກຈັກໜ້ອຍ. ໄປ ຂຶ້ນ ດຽວ ແປັບດຽວໄດ້ນີ້ນະ ເຫັນບໍ່? ມາອີກຮອບສອງນີ້ຊິໄດ້ຫຼາຍຢູ່ຈັກນີ້. ໄປ ໂອ້ ລາວກິນໄດ້ພີ່ນ້ອງ ພຸ້ນ ແປັບດຽວພຸ້ນ. ນີ້ ປາປີ້ງເນາະ. ໂອ້ ຜັກມັນມີ ຜັກມັນມີໝົດ ຜັກອັນນັ້ນນະ ຜັກລຶງເລີຍ. ຮະ ຜັກແບບນີ້ນະ ນີ້ໃບດັງໄຟ ໃຜກໍໄດ້. ເອົາເດີ ກິນໄດ້ເດ້. ໂອ້ ກິນ. ໂອ້ ນີ້ແຫຼະຊີວິດຢູ່ບ້ານນອກບ້ານນານະ ເບິ່ງດອກນະ ດອກຊາກຸຣະຢູ່ລາວວ່າຊັ້ນ. FC ແຊບ ແຊບ ແຊບ. ພາໝາກແດງພີ່ນ້ອງ ຜູ້ໃດ FC ເຮົາທາງຝັ່ງໄທເຄີຍກິນບໍ່? ລາວເຮົາເຂົາກິນນະ ແຕ່ວ່າເຮົາຜ່າອອກເພື່ອຈະໄດ້ຍາກ ເພື່ອຈະໄດ້ກິນພີ່ນ້ອງ. ຜ່າອອກແບບນີ້ ເຫັນບໍ່ນີ້? ກິນເອົາໃນມັນ. ພຸ້ນ ມອງບໍ່ໃສ່ມອງສັ້ນໆນະ ພຸ້ນ ຖືກແລ້ວນະ ເຫັນບໍ່ນະ? ສາມໂຕ. ເຫັນປີ້ງບໍ່ກ້າລົງ ປີ້ງຫຼາຍເລີຍບໍ່ນີ້. ໃຊ່ ກິນອັນນີ້ ກິນອັນໝົດນີ້ນະ ແຊບບໍ່? ແຊບ. ກິນມາ ເຮົາມາຢາມຄັ້ງທີສອງນີ້ແມ່ນບໍ່? ມາ ເຮົາມາລຸ້ນນຳກັນພີ່ນ້ອງເອີຍ FC ເອີຍ ມາ ຊິໄດ້ຫຼືບໍ່ ຊິຖືກຫຼືບໍ່ຖືກ. ເພາະເມື່ອກີ້ນີ້ເຮົາຢາມ ເມື່ອກີ້ນີ້ຫັ້ນຖືກແລ້ວ ໄດ້ຫຼາຍໂຕເຕີບ. ນີ້ ມາອີກແລ້ວ ຮືເລີຍແລ້ວບັດນີ້. ໂອ້ ພຸ້ນນະ ໃບ ລາວເອົາມົດແດງມານະ. ຊິເປັນແນວໃດລອບ ບໍ່ເຫັນແລ້ວລອບນີ້. ນີ້ລະໜຶ່ງໂຕ. ໜຶ່ງໂຕ ໜຶ່ງໂຕ ໂຕໜຶ່ງ. ໂອ້ ຕົວນີ້ຂາວ ໂອ້ ຄືໃຫຍ່ແທ້ໂຕນີ້ ວືດໂລດ. ໃຊ່. ໂອ້ ອຸ້ຍ ປາຫຍັງ? ປາຫຍັງວະ? ປາກັນກ້ວຍ. ປາກັນກ້ວຍ. ໂອ້ຍ ແຊບສຸດແລ້ວ ປານີ້ສຸດຍອດແລ້ວ ມັນພ້ອມ. ຮອບສອງນີ້ບໍ່ຄ່ອຍຖືກພີ່ນ້ອງ ຄືມື້ກີ້ນີ້ນະ ມັນຢາກແຫ່ແລ້ວເດ້. ເອົາພີ່ນ້ອງ ປາຫຍັງ? ເອົາຕົວເດີມມື້ກີ້ນີ້ເລີຍ. ກ້ວຍ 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 ແມ່ນຫະ. ບໍ່ ບໍ່ພາ ບໍ່ປາ ມັນປະຫັ້ນກ່ອນ. ມື້ກີ້ນີ້ມັນຢາກຫຼຸດ ກໍເລີຍປົດ ປົດໄປຊ້ຳ. ນີ້ແຫຼະ ຫາກິນແບບນີ້ແຫຼະ ສະບາຍສະບາຍພີ່ນ້ອງເອີຍ. ບໍ່ຢ້ານໄປປັບໃໝອີກ. ມີໄປປັບໃໝ ເພິ່ນເອົາຂ້ອຍໃສ່ໝ້ອງ ຂ້ອຍງົມເອົາ. ໂອ້ ຢ້ານປີ້ງເດ້. ປີ້ງນ້ອຍ. ກົດໂລດ. ບໍ່ຖືກຊຸດນີ້ນະ ຖືກແຕ່ສອງສາມໂຕ. ມາ ເຮົາຈະມາເບິ່ງ ມາໃສ່ອີກບ່ອນໃໝ່ພີ່ນ້ອງເອີຍ. ເຮົາໄລ່ມື້ກີ້ນີ້ ເຮົາເອົາຮັງມົດແດງມາປ່ອຍແລ້ວ. ໂອ້ ປາອີ່ຫຍັງເກາະ ປານ້ອຍໆ ໂຕມີກາງຫຼາຍໆ ທາງຫຼັງ. ຂັບຂອງ. ຂັບຂອງເພິ່ນເອີ້ນບໍ່? ຂັບຂອງ ບາງຄົນເອີ້ນປາກະບົກ. ມັນຄືໝາກກະບົກບໍ່? ຢູ່ໃສວ່າຖືກ ເຈົ້າວ່າຖືກ? ນີ້ຜູ້ໜຶ່ງບໍ່ຖືກຕິ ບໍ່ເຫັນປາ. ໄປ.